ລາວຫາກະໂທມາບອກຢູ່ວ່າຄັນໄດ້ເງິນເດືອນກະໂອນໄປເທື່ອລະ 2 ລ້ານ 5 ເດືອນກະພໍແລ້ວ. ສົງໄສລາວຊິເອົາແຕ່ 10 ລ້ານລະມັ້ງ. ໂອ້ ແມ່ເຈົ້າໂທມາບອກບໍ? ແມ່ນ ລາວບອກວ່າຄັນໄດ້ເງິນເດືອນລະກະມີແຕ່ບອກວ່າຍັງເຫຼືອແຕ່ຊຸມເຮົານີ້ແຫຼະ ເພິ່ນກະເລີຍບອກໃຫ້ໂອນເງິນໄປເທື່ອລະ 2 ລ້ານ ລາວວ່າ 5 ເດືອນກະຈົບແລ້ວ. ສະແດງວ່າ ສົງໄສລາວຊິເອົາແຕ່ 10 ລ້ານ. ສົງໄສຊິເອົາແຕ່ 10 ລ້ານ ບໍ່ຮອດ 50 ດອກ. ແອທົງ ພໍຮູ້ຂ່າວແບບຊີ້ເປັນແນວໃດ? ກະໄຄແດ່ ພີ່ນ້ອງເອີຍ ກ່ອງນີ້ຄືກ່ອງຫຍັງ? ລຸ້ນເບິ່ງດູ. ເວົ້າຫຍັງ ໄອ້ທົງຄິດວ່າຫຍັງ? ໃຜທາຍຖືກ? ຄິດວ່າຫຍັງວະ? ເບິ່ງຈົດໝາຍເພິ່ນຂຽນວ່າແນວໃດ ເບິ່ງດູນີ້. ຮະ ມີຈົດໝາຍວະ? ໃນໃສ? ຈົດໝາຍ ໄດ້ຮັບຈົດໝາຍ. ເອີ ນີ້ນ້ອງທົງ. ອ່ານວ່ານ້ອງທົງເນາະ. ມີແຕ່ຊື່. ເອົາ ພີ່ນ້ອງເນາະ ເປີດພາບມາ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ FC ຮັກແພງຂອງບ່າວພາມີສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັນອີກແລ້ວເນາະພີ່ນ້ອງເນາະ ຊ່ວງຄ່ອຍຄ່ຳຍາມແລງ ພີ່ນ້ອງເອີຍ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ ບ່າວພາມີເຂົ້າມາຫານ້ອງສາ ພີ່ນ້ອງເອີຍ ກັບນ້ອງທົງເນາະ ເພາະວ່າມີແມ່ໃຈດີ ພີ່ນ້ອງເອີຍ ເພິ່ນຢູ່ທາງນະຄອນຫຼວງວຽງຈັນເນາະພີ່ນ້ອງເນາະ ຜູ້ທີ່ເພິ່ນເຄີຍຊ່ອຍນ້ອງທົງຫັ້ນແຫຼະ ຜ່ານມາເນາະ ເພິ່ນໃຫ້ ເພິ່ນຝາກອີ່ຫຍັງມາກໍບໍ່ຮູ້ ພີ່ນ້ອງເອີຍ ມີໃນກ່ອງເນາະ ດຽວເຮົາຊິມາລໍລຸ້ນເບິ່ງ ພີ່ນ້ອງເອີຍ ວ່າແມ່ເພິ່ນຝາກຫຍັງມາ ແລະເພິ່ນວ່າແນວໃດ ພີ່ນ້ອງເອີຍ ໃຫ້ເຂົ້າໄປຫານ້ອງທົງກ່ອນ. ຖ້າບໍ່ມີວຽກ ບ່າວພາມີກໍບໍ່ໄດ້ເຂົ້າມາດອກ ພີ່ນ້ອງເອີຍ ແມ່ເພິ່ນຝາກມາຫຼາຍມື້ແລ້ວເນາະ. ປາໂທ້ ເຂົ້າມາບັດນີ້ ບັກຫຸ່ງຫຼາຍແທ້ອັນນີ້ເນາະ ງ່າຈົນຊິຫັກ ພີ່ນ້ອງເອີຍ. ໂອ້ ທາງນ້ອງສາຢູ່ເຮືອນພໍດີ ພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ພາກັນມາຢູ່ໃສນີ້ຫະ? ຊື້ວຸ້ນເສັ້ນ. ຊື້ວຸ້ນເສັ້ນ. ຊິມາເຮັດສຸກີ້ກິນ. ໂອ້ໂທ້ ເຮັດສຸກີ້ພຸ້ນ ຢູ່ກິນນຳແຫຼະນີ້ເນາະ. ໄອ້ທົງມາແລ້ວ. ໂດຍ ອາທົງອະ ເຮັດສຸກີ້ ສຸກີ້ໃສ່ຫຍັງ? ບໍ່ຮູ້ນຳເພິ່ນ. ບໍ່ຮູ້ນຳເພິ່ນ. ແມ່ນ ເພິ່ນເຮັດ. ໂອ້ ໄດ້ແນວກິນແຊບແທ້ນີ້ເນາະ. ບໍ່ໄດ້ໄປທາງໃດບໍ່? ແມ່ນ ບໍ່ໄດ້ໄປທາງໃດ ມື້ນີ້ມີແຕ່ໄປເຕົາຖ່ານ ແລ້ວກໍມາ. ໂດຍ. ແລ້ວກໍແວ່ໄປຊື້ຂອງ. ແວ່ໄປຊື້ຂອງ ຊື້ແນວກິນມາກິນແລງໄດ້ ເຮັດສຸກີ້ພຸ້ນນະ ກິນນະ. ປ້າ ນ້ອງ ກິນແນວຮ້ອນໆ. ນ້ອງສາ ສຸກີ້ໃສ່ຫຍັງ? ເນື້ອໃສ່ຫຍັງ? ໃສ່ໝູ ແລ້ວກະໃສ່ຮອດດອກ ຊື້ມາແຕ່ດົນແລ້ວ. ໂດຍ ໄດ້ເງິນແລ້ວ ອັນ ຊື້ຮອດດອກມາໄວ້ບໍ່? ແມ່ນ ດົນເຕີບແລ້ວ. ໂອ້ ຫາກະມາແຕ່ນອກ. ໜໍ່ໄມ້ກັບເດັກໆ ເຫັນເພິ່ນຍ່າງໄປຫາໜໍ່ໄມ້. ໂດຍ. ສີ່ຄົນຊຸມເພິ່ນແຫຼະນະ. ບໍ່ໄດ້ເຜົາຖ່ານບໍ່? ພໍ່ເຖົ້າເມືອແລ້ວ. ລາວເມືອແລ້ວ ລາວເມືອກ່ຽວເຂົ້າ ແລ້ວກໍ ບໍ່ແລ້ວລາວກໍມາ ລາວກ່ຽວເຂົ້າແລ້ວ ລາວກໍວ່າລາວຊິມາ. ປະຕູມາພຸ້ນຕິ? ແມ່ນ. ເພິ່ນເມືອຈັກມື້ແລ້ວທົງນີ້ຫະ? ເພິ່ນເມືອໄດ້ປະມານສອງມື້ບໍ? ສອງມື້ແລ້ວ. ແມ່ນ. ຫຼັງຈາກແລ້ວງານນ້ອງພູວົງ ບໍ່ໄດ້ໄປພຸ້ນບໍ່ເຈົ້າກະ? ກະ ໄປເຮືອນນ້ອງພູວົງ ບໍ່ໄດ້ໄປເລີຍບໍ່ແຕ່ພຸ້ນ? ໄປຢູ່. ໄປຢູ່ ມື້ວານນີ້ບໍ່ເຮົາໄປນະ. ແມ່ນ ພາແມ່ເພິ່ນໄປຊື້ເຄື່ອງ ຊື້ຜ້າຫົ່ມ ຊື້ໝອນມ້ຽນ ຊື້ມຸ້ງມ້ຽນ. ໂອ້ ໄດ້ຍິນຢູ່ ພູວົງເພິ່ນວ່າຊື້ໝອນຊື້ມຸ້ງມາໄວ້ ເພິ່ນວ່າເນາະ. ບັດນີ້ເຫິງບໍ່ພໍ່ເຖົ້າເພິ່ນມາບັດນີ້ຫາທົງ? ກໍກ່ຽວເຂົ້າແລ້ວເພິ່ນວ່າ. ກ່ຽວເຂົ້າແລ້ວ. ແມ່ນ. ໂອ້ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຖືວ່າຈົບລົງດ້ວຍດີເນາະ ງານນ້ອງພູວົງ. ແມ່ນ. ພີ່ນ້ອງເອີຍ ເປັນຈັ່ງໃດທາງນີ້ ບໍ່ໄດ້ມີວີ່ແວວບໍ່? ອັນນີ້ກໍປະມານເດືອນ 12 ພຸ້ນແຫຼະ. ໂອ້ ເອົ້າ ອັນນີ້ເດືອນ 12 ແຮມພຸ້ນບໍ່ ຫຼືວ່າແນວໃດ? ກໍບໍ່ຮູ້ຄືກັນ. ພໍ່ເຖົ້າວ່າແລ້ວເຂົ້າບໍ່? ກໍລາວແລ້ວເຂົ້າພຸ້ນແຫຼະ ພໍ່ເຖົ້າພຸ້ນແຫຼະເປັນຜູ້ໄປເວົ້າ. ພໍ່ເຖົ້າເປັນຜູ້ເວົ້າ. ລາວຫາກະໂທມາບອກຢູ່ວ່າຄັນໄດ້ເງິນເດືອນກະໂອນໄປເທື່ອລະ 2 ລ້ານ 5 ເດືອນກະພໍແລ້ວ. ສົງໄສລາວຊິເອົາແຕ່ 10 ລ້ານລະມັ້ງ. ໂອ້ ແມ່ເຈົ້າໂທມາບອກບໍ? ແມ່ນ ລາວບອກວ່າຄັນໄດ້ເງິນເດືອນແລ້ວກໍໂອນເມືອມ້ຽນກໍໄດ້ ລາວວ່າຊີ້ນະບໍ່ຊື້ດອກ ລາວ ສອງ ສີ່ ຫົກ ແປດ 10 5 ເດືອນກໍ 10 ລ້ານ. ແມ່ນ. ອັນນີ້ຫັ້ນແມ່ນ້ອງສາເພິ່ນໂທມາບໍ່ລະ? ແມ່ນ. ເດືອນໜຶ່ງ 2 ລ້ານ. ໂອ້ ຄັນວ່າແບບຊີ້ກໍດີເລີຍເນາະ ທົງເນາະ ຄັນວ່າແບບຊີ້ຫັ້ນນະ. ເພິ່ນບອກໃຫ້ໂອນໄປໄວ້ໃຫ້ ເພິ່ນວ່າຊິເກັບໄວ້ໃຫ້ ເພິ່ນວ່າ. ເພິ່ນກໍເບິ່ງຢູ່ບໍ່ ຄລິບທີ່ວ່ານ້ອງພູວົງນີ້? ເບິ່ງເບິດ. ໂອ້ ເຈົ້າກໍໄດ້ບອກເພິ່ນຢູ່ບໍ່ວ່າ ອັນພູວົງເພິ່ນແຕ່ງແລ້ວວ່າສ່ຳນີ້ສ່ຳນີ້? ບອກແລ້ວ. ເພິ່ນວ່າຈັ່ງໃດບັດນີ້? ເພິ່ນກໍບໍ່ໄດ້ວ່າຈັ່ງໃດ ເພິ່ນກໍມີແຕ່ບອກວ່າຍັງເຫຼືອແຕ່ຊຸມເຮົານີ້ແຫຼະ ເພິ່ນກໍເລີຍບອກໃຫ້ໂອນເງິນໄປເທື່ອລະ 2 ລ້ານ ລາວວ່າ 5 ເດືອນກໍຈົບແລ້ວ ລາວວ່າ. ສະແດງວ່າ ສົງໄສລາວຊິເອົາແຕ່ 10 ລ້ານ. ສົງໄສຊິເອົາແຕ່ 10 ລ້ານ ບໍ່ຮອດ 50 ດອກ. ແອທົງ ພໍຮູ້ຂ່າວແບບຊີ້ເປັນແນວໃດ? ກະໄຄແນ່ຢູ່. ໄຄແນ່ຢູ່ເນາະ. ແມ່ນ. ແມ່ນແຫຼະເນາະ. ຄັນເພິ່ນເວົ້າແບບຊີ້ນີ້ ຄືຊິບໍ່ຮອດດອກ ທົງເອີຍ 50 ລ້ານຫະ. ໂດຍ. ໂດຍ. ເພິ່ນວ່າແບບນີ້. ອັນນັ້ນເພິ່ນເວົ້າເຜື່ອໄວ້ຊື່ໆຕິຕອນນັ້ນນະ. ແມ່ນ. ເພິ່ນເວົ້າ ໂຢເນາະ ເຈົ້າເປັນລູກເຂີຍ ເປັນລູກສາວ ກໍຫາວິທີແຫຼະເວົ້າເນາະ ຫາວິທີເວົ້າແຫຼະ ກໍບໍ່ມີເນາະ ເຮັດຈັ່ງໃດ ຂໍເພິ່ນຫັ້ນແຫຼະເວົ້າ. ບາງເທື່ອເພິ່ນເຫັນອັນທາງພູວົງອັນເຮັດສ່ຳນີ້ ເພິ່ນຊິຫຼຸດໃຫ້ກໍມີ ສາເອີຍ. ເພິ່ນເບິ່ງເບິດຄລິບ. ເພິ່ນເບິ່ງເບິດບໍ່? ແມ່ນ. ໂອ້ ແມ່ນແຫຼະເນາະ. ເພິ່ນເຫັນເບິດເດ້ຄລິບໃຜກະ. ບັດນີ້ຫາເປັນແນວໃດ ອອກແລ້ວບໍ່ແຕ່ວຽກ ຄືວ່າບໍ່ເຫັນໄປວຽກ? ເພິ່ນ ໄປສອງມື້ ໄປຊ່ອຍຊ່ວງເພິ່ນຂາຍເຂົ້າ ແລ້ວບັດນີ້ເພິ່ນຢາກຂາຍເຂົ້າແຫຼະນະ ກໍເລີຍບໍ່ໄດ້ໄປຊ່ອຍ. ເພິ່ນມີແຕ່ຂາຍເຂົ້າປຽກລ້າໆ ເພິ່ນກໍເລີຍແບບບໍ່ໄດ້ຈ້າງຄົນ. ແມ່ນ. ຄິດວ່າເຮັດເປັນເດືອນ ມີແຜນຊິໄປເຮັດວຽກຢູ່ບໍ່ ຫຼືວ່າຈັ່ງໃດ? ວ່າຊິໄປຢູ່ ແຕ່ເດືອນນີ້ເພິ່ນແປງລົດເບິດແລ້ວ. ແປງລົດເບິດແລ້ວ. ໂອ້ ແປງແລ້ວບໍ່ທົງນີ້ຫະ? ແປງເບິດແລ້ວເດ້. ເບິດເທົ່າໃດນີ້ຫະ? ໂອ້ ເບິດຫຼາຍເຕີບເນາະ 3 ລ້ານປາຍພຸ້ນ. ປ້າ ແພງຄັກ ລູກສູບມັນກະ 1,000 ບາດແລ້ວ. 3 ລ້ານພຸ້ນບໍ່? ບໍ່ຂະໜາດນັ້ນ. ເກືອບຮອດນີ້ແປງເບິດ. ກະສອງ ປະມານ ລູກສູບເປັນຫຍັງ? ລູກສູບຕິດບໍ່? ນັອດມັນອອກມາເລີຍ. ກະຫັນເຂົາ ອັນນີ້ມັນແນວເຄັ່ງຊື່ ນີ້ ລູກສູບມັນອັນນັ້ນເບິດແລ້ວ ມັນບາດເບິດ. ບັດນີ້ຫັ້ນ ອັນນີ້ຫາປ່ຽນໃໝ່ເບິດເລີຍບໍ່ທົງ? ປ່ຽນບີລົດແຫຼະ ແລ້ວກໍປ່ຽນອັນນັ້ນອີ່ຫຍັງເກາະ ມັນ ປ່ຽນໃໝ່ເບິດ ບີລົດ ແລ້ວກໍອີ່ຫຍັງ ບີລົດທັງໜ້າທັງຫຼັງປ່ຽນເບິດ. ໂອ້ ອ້າວ ດີແລ້ວນ້ອງເອີຍ ຄືວ່າເພິ່ນໃຊ້ແລ້ວເດີພີ່ນ້ອງເອີຍ ນີ້ກໍໄດ້ເນາະ. ຕອນນັ້ນພຸ້ນແຫຼະ ຊ່ວງນ້ອງດອງນ້ອງພູວົງພຸ້ນແຫຼະ ເພິ່ນກໍໃຫ້ແລ້ວແຫຼະເນາະທົງເນາະ. ໂດຍ. ພີ່ນ້ອງເອີຍ ແປງລຽບຮ້ອຍ ເງິນເດືອນກີ້ນີ້ນະເບິດແມ່ນບໍ່? ເບິດ. ເບິດນຳລົດຕິ? ເບິດນຳລົດ. ບັດນີ້ຫັ້ນກໍບໍ່ໃຫ້ມັນເບິດ ອັນບໍ່ໃຫ້ມັນເພຫຼາຍເດີສາເດີ. ບັດນີ້ມັນໜ້າຈະບໍ່ເພຫຼາຍດອກບັດນີ້. ຄືວ່າແຫຼະ ມັນປ່ວຍເຫິງແຫຼະເນາະ ລົດກໍໄດ້. ໂດຍ ປ່ວຍເຫິງ ແຕ່ບໍ່ມີເງິນຮັກສາ. ບັດນີ້ຫັ້ນມັນເພຫຍັງ ຂັບລົດກໍຕ້ອງເບິ່ງບັດນີ້ຫະ ມັນຄືຊິບໍ່ເປັນຫຍັງດອກ ແປງຫຼາຍແຫຼະເນາະ. ໂດຍ. ເບິດ 2 ລ້ານພຸ້ນວ່າ 2 ລ້ານປາຍ 3 ລ້ານ. ແປງເຄື່ອງໃນຈັກມັນເບິດທຸກຢ່າງເລີຍ. ໃຫ້ໃຜ ໃຫ້ບ່າວມື້ນັ້ນນະບໍ່? ແມ່ນ ໃຫ້ບ່າວ ແມ່ນ ແປງ ຄ່າມືເພິ່ນເອົາ 200,000 ນະ. ໂອ້ ຄັນເພິ່ນເອົາຄ່າມືຫຼາຍນີ້ແຮງເບິດເລີຍແມ່ນບໍ່? ແມ່ນ. ໂດຍ. ເພິ່ນເອົາ 200,000 ເພິ່ນວ່າ. ໂດຍ. ອີ່ຫຍັງເພິ່ນກໍແລ່ນເບິດທຸກຢ່າງເດ້ ເຄື່ອງຂອງອີ່ຫຍັງມັນຫາຍາກເດ້ ເພາະວ່າເຄື່ອງຂອງລົດອັນນີ້ນະ. ໂດຍ. ອັນບັດນີ້ຫັ້ນເວົ້າແລ້ວບໍ່ວ່າຊິໄປເຮັດວຽກນຳອັນນີ້ ເພິ່ນໃຫ້ໄປຢູ່ບໍ່? ເພິ່ນຫາໃຫ້ບໍ່? ເພິ່ນຫາກໍບອກວ່າ ຊາໆນະ ໄປແລ້ວ ເພິ່ນວ່າຢາກໄປ ກໍເພາະວ່າເຂົາຮັບຄົນງານຢູ່ ເພິ່ນວ່າ ແຕ່ອັນນີ້ກໍຊິລອງໄປສະໝັກເບິ່ງ ວ່າຊິເຮັດໄດ້ບໍ່ ຊິບໍ່ ຫຼືວ່າແນວໃດ ລອງໄປເບິ່ງເນາະ. ແມ່ນ ຊິລອງໄປເບິ່ງ. ກໍງ່າຍຢູ່ດອກ ຄັນວ່າຕັດຫຍິບກໍມີແຕ່ນັ່ງຕັດຫຍິບຊື່ໆ. ລາວກໍຍັງເຮັດໄດ້ເນາະ ລາວກໍໄດ້ ລາວກໍແຮງບໍ່ເປັນໜັງສືກວ່າເຈົ້າແຫຼະ ລາວກໍຍັງເຂົ້າບໍ່ແມ່ນຫຼາຍເດືອນແຫຼະເນາະ ລາວກໍໄດ້. ໂອ້ ໜ້າຈະປະມານ 10 ປາຍເດືອນແລ້ວບໍ່ຈັກ. ຂະໜາດເພິ່ນຍັງ ລາວຈົນໄດ້ລົດ ເຈັບຕີນເພິ່ນຍັງໄປຢູ່ ເຈັບຕີນກະເພິ່ນໄປ. ໂອ້ ໂດຍ ເຫັນໄປທຸກມື້ເພິ່ນ. ສົງໄສແບບບໍ່ໄດ້ຍ່າງປານໃດເນາະ ເພິ່ນຈັ່ງໄປ. ເດືອນກີ້ນີ້ຫັ້ນພໍດີເບິດເລີຍ. ບັດນີ້ເລີ່ມຕົ້ນເດືອນໃໝ່ໄດ້ເທົ່າໃດແລ້ວບັດນີ້? ມັນຕັດແລ້ວໄດ້ແຕ່ 122. ເດ້ 122 ກໍໄດ້ຫຼາຍເຕີບຢູ່ເນາະ. ຕັດແລ້ວແຫຼະນະ ມັນເລີ່ມໃໝ່ ມັນຕັດມື້ວານນີ້ ເລີ່ມໃໝ່ກໍຫາກໍໄດ້ 3 ຫຼຽນໜຶ່ງ. 3 ຫຼຽນ. ລົງຄລິບດຸຢູ່ບໍ່ແຫຼະ ຫຼືວ່າແນວໃດ? ກໍຊ່ວງງານນ້ອງແຫຼເພິ່ນກໍສາມຄລິບ ແລ້ວກໍມື້ຄືນນີ້ອີກຄລິບໜຶ່ງ ມື້ນີ້ກໍຊິໄດ້ອີກຄລິບໜຶ່ງ. ທີ່ລົງຊ້ານີ້ກໍນຳເນັດແມ່ນບໍ່? ເນັດຊ້າ. ແມ່ນ ເນັດຊ່ວງນີ້ຈັກເປັນຫຍັງມັນຄືຊ້າ. ເງິນ 100,000 ຫວ່າງກີ້ນີ້ກໍໄປເຕີມເນັດ. ໄປເຕີມເນັດ. ແມ່ນ ແລ້ວກໍເລີຍ ໂດຍ ໄປ ປັນຈັ່ງໃດ ນ້ຳມູກນ້ຳມັນຍັງເຕັມຖັງຄືເກົ່າ? ກະໃສ່ແລ້ວແມ່ນບໍ່? ໃສ່ແລ້ວ. ໂດຍ. ໂອ້. ໃສ່ 40,000 ວາງທີ່ນີ້. ໂດຍ ຖືວ່າເລີ່ມເກັບເງິນນີ້ ເດືອນຊິມານີ້ແມ່ນບໍ່? ໂດຍ. ຖ້າເພິ່ນເວົ້າສະເໜີມາແບບນັ້ນກະດີ ທົງເອີຍ. ໂດຍ. ສົງໄສເພິ່ນອັນນະ ມາເຫັນແລ້ວແຫຼະນະ ກະທຸກ ເພິ່ນກະຄິດວ່າ ກະຄືຊິຈົນສ່ຳກັນ ເພິ່ນກະຄິດໄປ. ໂດຍ. ເພິ່ນມາແລກໆນະ ເພິ່ນຊິເອົາເງິນໃຫ້ທາງນ້ອງສາວ ເພິ່ນຢ້ານທາງນ້ອງສາວບໍ່ອັນນະ ມີເງິນຊື້ກິນ. ແມ່ນບໍ່? ແມ່ນ. ມື້ໃດຫານ້ອງ? ມື້ທີ່ເພິ່ນມາ ມື້ນັ້ນເດ້ ຫຼາຍໆຄົນນະ ຊິເອົາເງິນໃຫ້ເຈົ້າ. ແມ່ນແຫຼະ ອັນນະ ທາງນີ້ກະເລີຍວ່າບໍ່ເອົາກະໄດ້ ເທິງປ້າ ເທິງອັນນະ ພີ່ນ້ອງຊິເອົາເງິນໃຫ້ ອັນທາງນີ້ກະບໍ່ເອົາ. ຄືຄວາມໝາຍກະແບບ ຄືຜ່ານມາເພິ່ນອາດຈະເວົ້າແບບ ເວົ້າຫຼາຍໄວ້ເພື່ອໄວ້ເນາະ. ແມ່ນ. ເພື່ອເພິ່ນຄິດວ່າເຮົາມີຫັ້ນນະ. ກະດີແຫຼະ ຄັນເພິ່ນວ່າແບບຊີ້. ຖ້າວ່າຄັນເປັນໄປໄດ້ນີ້ ຄັນວ່າໃຫ້ເພິ່ນ ເພິ່ນຢາກໄດ້ເດືອນໜຶ່ງ 2 ລ້ານ 2 ລ້ານນີ້ ຖືວ່າປະມານ 5 ເດືອນນີ້ກະດີ ຄັນວ່າເຮົາບໍ່ໄດ້ເຮັດໃຫຍ່ຫັ້ນນະ ທົງ. ໂດຍ. ແຕ່ພໍ່ເຖົ້າຄູນມານີ້ ພໍ່ເຖົ້າຄູນມາເດືອນຊິມາແລ້ວແມ່ນບໍ່ ພໍ່ເຖົ້າຄູນ? ແມ່ນແລ້ວ ເພິ່ນຊິລົງໄປເວົ້າກັນຊື່ ກະດີແຫຼະ ຄັນເພິ່ນສະເໜີມາແບບຊັ້ນເນາະ ທົງເນາະ. ໂດຍ. ແຕ່ທາງພີ່ກະໂລ່ງໃຈແລ້ວແມ່ນບໍ່? ແມ່ນ. ເອົາເນາະ ກະຕາມທີ່ເພິ່ນວ່າແຫຼະ ພີ່ນ້ອງເອີຍ. ລ້ຽງຫຍັງອັນນັ້ນ ລ້ຽງໄກ່ບໍ່? ແມ່ນ ໄກ່ຂັງໄວ້ ຢ້ານໂຕຜູ້ອັນນັ້ນມັນສັບ. ມັນເຕະຈົນເກືອບຕາຍເທື່ອໜຶ່ງແລ້ວ ກະເລີຍບໍ່ໄດ້ປ່ອຍມັນ. ໂດຍ. ຂັງມັນໄວ້ເລີຍ. ບັດນີ້ຫັ້ນ ຖ້າພໍ່ເຖົ້າມາພຸ້ນບໍ່ ຈັ່ງໄປວຽກ ຫຼືວ່າໄປເຮັດຖ້າເພິ່ນ? ກະ ເຮົາກະເຮັດໄປກ່ອນຫັ້ນແຫຼະ. ລົດໄຖຄັນດຽວເນາະ. ແມ່ນ. ຕ້ອງຖ້າເພິ່ນມາກ່ອນ ພີ່ນ້ອງເອີຍ. ກ່ຽວເຂົ້າເຈັດໄຮ່ບໍ່ເພິ່ນວ່າ? ມາທາງພີ້ກ່ອນ ມັນແດດເນາະ. ປະ ໄປນັ່ງພຸ້ນປະ. ກ່ຽວເຂົ້າເຈັດແປດໄຮ່ນີ້ລະ. ເພງຕຶມໆ ເຈົ້າວ່າຕິດລິຂະສິດບໍ່ຈັກ. ຄືມັນບໍ່ໄດ້ເຂົ້ານະ. ບໍ່ຢູ່ລະມາຂຶ້ນເຮືອນນະ ມາເຮືອນເຂົາມາຂຶ້ນ. ເພື່ອນເບິດແຖວນອກ. ມາໃຜມາຂຶ້ນເຮືອນນີ້ນະ? ມາເຮືອນໃກ້ນີ້ແຫຼະ. ເພິ່ນ ເອົ້າ ເຈົ້າບໍ່ໄດ້ລັອກໄວ້ບໍ່ຊະ? ລັອກ. ລັອກ ແຕ່ວ່າມັນ ເວລາເຮົາຢູ່ແລ້ວມັນມາຕິ. ມັນເຂົ້າທາງຂ້າງນີ້ເດ້. ເດິກໆນະກໍມານອນໃນນີ້. ໂອ້. ມານອນໃນນີ້ທຸກມື້ເລີຍ. ໂດຍ. ມັນມາ ຖູເຮົາກໍເປື້ອນຄືເກົ່າ ມັນມາ. ອັດໄວ້ແລ້ວປະຕູບັດນີ້. ອັດຫັ້ນແຫຼະ ແຕ່ມັນລອດເຂົ້າມາທາງປ່ອງເນາະ. ໂດຍ. ມັນລອດເຂົ້າມາ. ເອົາ ພີ່ນ້ອງເອີຍ ຄັນນ້ອງສາເພິ່ນໄປເຮັດວຽກ ກໍຄືຊິມີລາຍໄດ້ເກັບຢູ່ເນາະ ທົງ. ພໍໄດ້ເກັບຢູ່ ໂດຍ ພີ່ນ້ອງເອີຍ. ຫາຊ່ອຍກັນ. ຫາຊ່ອຍກັນ. ຕັດສິນໃຈຄັກແລ້ວເນາະ ເຮັດແນວໃດກະ ພີ່ນ້ອງເອີຍ. ເຮົາເລືອກແລ້ວເດ້ ຊິຢູ່ກັບທ້າວທົງເນາະ ຊິເປັນຫຍັງກະສູ້ແມ່ນບໍ່? ໂດຍ. ສູ້ໄປນຳກັນ. ເພິ່ນຫາກະໃຫ້ເມືອເຮັດນາແຊງຢູ່. ແມ່ເຖົ້າອັນໃດ? ແມ່ນ ເພາະວ່າເຂົາເລີ່ມເຮັດແລ້ວຢູ່ບ້ານ. ຈັ່ງໃດລູກເຂີຍທາງນີ້ ໂອເຄຢູ່ບໍ່? ເຮັດນາແຊງ. ທາງນີ້ຫາເງິນກ່ອນ. ເຮັດນາແຊງນາໜາຊະ. ບ້ານນ້ອງສານີ້ເຮັດນາສອງເທື່ອບໍ່? ເຮັດນາແຊງນາປີ. ໂພນ. ມີເບິດນາແຊງນາປີ. ອັນ ຄືຄວາມໝາຍນີ້ຊິໄປເປັນເຂີຍຊູ້ບໍ່ ຫຼືວ່າແນວໃດ? ກໍຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ເອົາໃຜມາເຮືອນບໍ່? ນ້ອງສາມາຢູ່ພີ້ບໍ່ສາ? ຫຼືຊິເມືອຢູ່ບ້ານບໍ່ ຄັນເອົາກັນ? ຄັນຢູ່ບ້ານກໍຢ້ານບໍ່ມີຄົນຢູ່ເຮືອນ. ໄປໆມາໆແບບຊີ້ແຫຼະເນາະ. ແມ່ນ. ຢາກເມືອກໍເມືອແມ່ນບໍ່? ຕອນນັ້ນລາວເຮົາກໍເວົ້າຢູ່ວ່າຈັ່ງໃດກະ ເຮົາຫາກໍໄດ້ມາຢູ່ພີ້ຢູ່ດີລາວວ່າ ເພາະວ່າເຂົາປະເຮືອນເຂົາບໍ່ໄດ້ລາວວ່າ. ກໍຕ້ອງມາຢູ່ພີ້ນັ້ນແຫຼະ. ໂດຍ. ຟັງເວົ້ານີ້ ແມ່ເຈົ້າກະ ເພິ່ນກໍຄິດວ່າ ນ້ອງສາມາຢູ່ພີ້ແລ້ວເນາະ ມາຢູ່ພີ້ແລ້ວແຕ່ທີແລກຫັ້ນນະ. ນັ້ນແຫຼະພີ່ນ້ອງເອີຍ ກໍດີທີ່ວ່າຜູ້ໃຫຍ່ຝ່າຍທາງແມ່ນ້ອງສາເພິ່ນອອກຄຳຄິດເຫັນແບບຊີ້ເນາະ. ໂອ້ 5 ເດືອນກະຕັ້ງໃຈເດ້ທົງເອີຍ ບາດນີ້ 5 ເດືອນ ເອົາ ເດືອນໜຶ່ງ 2 ລ້ານ 5 ເດືອນກະ 10 ລ້ານເນາະ. ບາງທີ ໂອ້ ໂຊກເຂົ້າຂ້າງ ເພິ່ນເອົານຳແຕ່ 10 ລ້ານນີ້ກະຊິດີເດ້ເນາະ. ໂອ້ ບໍ່ເຮັດກະຢ່າວ່າ ງານແຕ່ງວ່າ ເອົາສ່ຳນີ້ກະພໍວ່າ. ກະດີແຫຼະເນາະສາເນາະ. ແມ່ນ. ມີແຕ່ເຈົ້າຜູ້ເປັນລູກກະລົມເພິ່ນຫັ້ນແຫຼະເນາະ. ບາງທີເພິ່ນເຫັນແບບຄືນ້ອງພູວົງນີ້ ເພິ່ນເຮັດສ່ຳນີ້ສ່ຳນີ້ແຫຼະ ເພິ່ນຄິດເຫັນ ເພິ່ນກະບໍ່ເອົາຫຼາຍກະມີເນາະ. ແມ່ນ. ບັດ ດນີ້ຫັ້ນຊິເລີ່ມເຮັດວຽກ ຕ້ອງໄດ້ເຮັດເອກະສານຫຍັງຕື່ມບໍ່ ຫຼືວ່າແນວໃດ? ໄດ້ເຮັດເນາະ ກໍບໍ່ຮູ້ຄືກັນ. ເອກະສານອັນໃດ ເຮັດວຽກນະ? ແມ່ນ. ມີແຕ່ເອົາໃບສຳມະໂນ ສຳມະໂນຄົວເພິ່ນວ່າ. ໂອ້ ເຈົ້າມີສຳມະໂນຄົວ ເຈົ້າເອົາມາຢູ່ບໍ່ຊະ? ເອົາມາ ແຕ່ລາວເອົາເມືອແລ້ວ. ອໍ ຊິໃຫ້ລາວຝາກມາໃຫ້ອີກ. ໂດຍ. ຝາກຫາກໍບໍ່ດົນປານໃດ ຮອດມື້ດຽວໜຶ່ງ ເພາະວ່າຝາກນະ ນຳລົດໂດຍສານເຂົາ. ໂດຍ. ມື້ດຽວກໍຮອດ. ແມ່ນແຫຼະເນາະ ມັນບໍ່ໄກ. ອັນນີ້ນ້ອງລິນນັ້ນ ເມືອຢູ່ນຳນ້ອງແຫຼ້ແລ້ວແມ່ນບໍ່? ແມ່ນ ເມືອຢູ່ນຳແມ່ລາວ. ເມືອຢູ່ພຸ້ນ ບັດນີ້ຢູ່ພີ້ກໍຢູ່ສອງຄົນ. ລົງຢູ່ບໍ່ຄລິບຄູ່ມື້ນີ້ຫະ? ກໍລົງຢູ່. ລົງຢູ່. ອັນ ບໍ່ຈັກແນວຖ່າຍຕິ ຈັກຊິຖ່າຍຫຍັງບໍ່? ແມ່ນ ມັນກໍເນັດຊ້າແດ່. ອັນຕ້ອງອັບເດດແໝໂທລະສັບຫະ? ກໍອັບເດດຕະຫຼອດເດ້ ມັນເດ້ງມາກໍອັບເດດ. ມັນກ່ຽວແກ່ກັບເນັດເດ້ ລົງຄລິບຊ້າເນາະ. ກໍລົງໂລດແຫຼະທຸງເອີຍ ຄືຂ້ອຍກະ ລົງຢູ່. ຫາກຄືຮູ້ແຫຼະພີ່ນ້ອງເອີຍ ຄັນວ່າບໍ່ມີວຽກບໍ່ມີງານກໍບໍ່ໄດ້ເຫັນກັນເນາະ. ກໍບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງດອກພີ່ນ້ອງເອີຍເນາະ. ຫຼາຍທ່ານກະ ໂດຍ. ອັນ FC ພີ່ນ້ອງເອີຍ ເພິ່ນກໍບໍ່ໄດ້ວ່າຫຍັງດອກເນາະ. ຖ້າບໍ່ມີວຽກບໍ່ມີງານກໍບໍ່ໄດ້ເຂົ້າມາຄືວ່າແຫຼະ. ຄືເພິ່ນກໍບໍ່ໄດ້ໄປເຮືອນແມ່ເຖົ້າຄຳກໍເຫິງເຕີບແລ້ວແມ່ນບໍ່? ໂດຍ. ແຕ່ກີ້ພຸ້ນແຫຼະບໍ່ໄດ້ເຂົ້າໄປ. ກໍຕັ້ງແຕ່ເຮັດວຽກນຳພໍ່ເຖົ້າພຸ້ນແຫຼະ. ກໍບາງເທື່ອກໍໃຫ້ນ້ອງສາວເພິ່ນໄປ. ດົນໆໄປເທື່ອໜຶ່ງ ອັນນີ້ກະ. ບັດນີ້ພໍ່ເຖົ້າຄຳມາແຕ່ບ້ານກໍເລີ່ມເຜົາຖ່ານບໍ່ທາງເຈົ້າກະ? ພໍ່ເຖົ້າຄຳ. ຮະ? ພໍ່ເຖົ້າຄູນເນາະ. ພໍ່ເຖົ້າຄູນມານີ້ເລີ່ມເຜົາຖ່ານບໍ່ບັດນີ້? ແມ່ນ ຄັນນັ້ນລາວມາແລ້ວກໍ ເຮັດນຳກັນຄືເກົ່າບໍ່ ຫຼືວ່າເຮັດຄົນລະເຕົາ? ເພິ່ນວ່າເຮັດຄົນລະເຕົາ. ບັດລາວມາຮອບນີ້ກໍຊິເຮັດຄົນລະເຕົາແລ້ວ. ເພາະວ່າເພິ່ນຫາຊິເຮັດກັບເມຍເພິ່ນເນາະ. ຈັກບໍ່ຮູ້ຄືກັນ. ບັດນີ້ຫັ້ນ ຄືນ້ອງສາໄປເຮັດວຽກກະ ຫາເວລາວ່າງກະຕັດຟືນນຳເຈົ້າສອງຄົນ. ແມ່ນ. ໂດຍ. ເຮັດວຽກເສີມຫັ້ນແຫຼະ ແບບຢູທູບມັນກໍມັນໄດ້ຢູ່ ແຕ່ວ່າເຮົາກໍໄດ້ຕື່ມກັນເນາະ ຫຼາຍທາງກໍດີຫັ້ນນະ. ໂດຍ. ເອົາ ສົມມຸດເຈົ້າໄປເຮັດວຽກເດືອນ 2 ລ້ານນີ້ ເຈົ້າກໍແບ່ງ ໂຢເຮີ້ຍເນາະ ແນວເຮົາຢາກໄດ້ຜົວ ເຮົາກໍອອກນຳກັນແຫຼະ ຄັນຊິເວົ້າເນາະ. ໂດຍ. ຄັນຊິຖ້າແຕ່ຜູ້ດຽວຫັ້ນບໍ່ມີແຫຼະ ຄືເຖົ້າທົງນີ້ແຫຼະນີ້ ເດືອນໜຶ່ງກະຍັງບໍ່ໄດ້ຮອດ 2000 ເນາະ ທົງເນາະ. ໂດຍ. ລາຍໄດ້ມັນກໍບໍ່ໄດ້ຮອດພຸ້ນໃດ໋ພີ່ນ້ອງເອີຍ. ບັດນີ້ລວມນຳກັນສອງຄົນນີ້ກໍຊິປະມານ 2 ລ້ານປາຍເນາະ ເດືອນໜຶ່ງ ຖ້າບໍ່ເຮັດວຽກຕື່ມເນາະ. ໂດຍ. ແນວວ່າມັກເຄີຍເນາະ ກໍຕ້ອງຫາຊ່ອຍກັນແຫຼະ ທົງວ່າ ຫາຜູ້ດຽວກະ ດົນແຫຼະ. ດົນ ດົນຢູ່ພີ່ນ້ອງເອີຍ. ເອົາ ສະມາມື້ນີ້ ທົງເອີຍ ມີທາງແມ່ເພິ່ນຢູ່ວຽງຈັນພຸ້ນແຫຼະເນາະ ຜູ້ທີ່ເພິ່ນເຄີຍຊ່ອຍເຈົ້າເດີ ຄືທີ່ເຄີຍຊ່ອຍຜ່ານມາ ທີ່ວ່າປ້ອນໃຫ້ເທື່ອລະເລັກເທື່ອລະໜ້ອຍຜ່ານມາຫັ້ນແຫຼະ. ເພິ່ນໄດ້ຝາກເຄື່ອງມາ ແຕ່ບໍ່ຮູ້ວ່າອີ່ຫຍັງຢູ່ທາງໃນ ອີ່ຫຍັງ ເນາະ ແຕ່ເຮົາກໍໄປລຸ້ນເບິ່ງວ່າ ສິ່ງຂອງທີ່ແມ່ເພິ່ນຝາກມານະຄືຫຍັງ. ເຮົາໄປເອົານຳກັນເນາະ ຂ້ອຍກໍບໍ່ໄດ້ແກະ ເພາະວ່າແມ່ເພິ່ນໃຫ້ໃສ່ກ່ອງມາໃຫ້ຂ້ອຍເນາະ ເພິ່ນກໍຝາກມາໃຫ້ ໃຫ້ອັນເຈົ້າຂອງເພິ່ນ ຜູ້ເພິ່ນໄດ້ຮັບ ແກະເອົາເອງເນາະ. ນີ້ແຫຼະ ຖົງຂ້າງເບິ່ງນີ້ແຫຼະ ຖົງ ຖົງອັນນີ້ບໍ່ ເປັນແກັດນີ້ບໍ່? ແມ່ນ ຖົງຂ້າງເບິ່ງນີ້ແຫຼະ. ອີ່ຫຍັງຄືມີຮອດຕຸກກະຕາ ຕຸກກະຕຸນ ຕົວນີ້ນະ? ແມ່ນ ລອງເບິ່ງວ່າ ມາລຸ້ນວ່າຢູ່ໃນກ່ອງມີຫຍັງ. ຂ້ອຍກໍຍັງວ່າເບົາຢູ່ເດ້ ຂ້ອຍເປັນຄົນເອົາມາກໍຍັງວ່າເບົາຢູ່. ນີ້ກໍດຶງເອົາ. ໄປພຸ້ນແຫຼະ. ເບິ່ງໄປ ມັນຄືອີ່ຫຍັງ? ໄປແກະຢູ່ພຸ້ນກໍໄດ້ ແຕ່ວ່າມັນເບົາແຫວ່ງໆເດ້ ມັນເປັນອີ່ຫຍັງກັນແທ້ວະ? ຈະມີດບໍ່ ເອົາໃຫ້ ແກະກໍໄດ້ຕິນີ້ນະ ບໍ່ໃຊ້ມີດກໍໄດ້. ມີແຕ່ໄປເອົາມາຊື່ໆ ແຕ່ວ່າຍັງບໍ່ໄດ້ແກະເບິ່ງ. ເອົາ ມາລອງລຸ້ນ ແກະເລີຍ ກ່ອງປິດສະໜາພີ່ນ້ອງເອີຍ. ກ່ອງນີ້ຄືກ່ອງຫຍັງ? ລຸ້ນເບິ່ງດູ. ເບົາແຫວ່ງໆ ໄອ້ຊ່ອງຄິດວ່າຫຍັງ? ໃຜທາຍຖືກ? ຄິດວ່າຫຍັງວະ? ເບິ່ງຈົດໝາຍເພິ່ນຂຽນວ່າແນວໃດ ເບິ່ງດູນີ້. ຮະ ມີຈົດໝາຍບໍ່? ນີ້ໃສ? ຈົດໝາຍ ໄດ້ຮັບຈົດໝາຍ. ນີ້ນ້ອງທົງ ອ່ານວ່ານ້ອງທົງເນາະ. ມີແຕ່ຊື່. ເອົາ ລອງເບິ່ງ. ສອກ ມັນຈະຖືກສອກກັນແທ້ເນາະ. ສອກ. ໃສ ເບິ່ງດູມີຫຍັງ? ແທນ ແທນ ແທນແນວ. ຮະ ໂອ້ ມີຫຍັງ? ມີແຕ່ ຮະ? ຜັກເຕັມເລີຍ. ໂອ້ ຜັກ ເຜັດບໍ່? ໄດ້ປູກໝາກເຜັດ ໝາກອຶ ໂອ້ ນ້ອງເພິ່ນຝາກອັນນີ້ມາໃຫ້. ໂອ້ ຫຼາຍ. ອີຫຍັງອັນນີ້? ໂອ້ ຜັກອີຫຍັງວະນີ້? ໂອ້ ເພິ່ນຝາກເຄື່ອງປູກມາໃຫ້ພີ່ນ້ອງເອີຍ. ໝາກເລັ່ນນີ້. ບໍ່ແມ່ນ ແມ່ນເນາະ. ແມ່ນ ຫຼາຍແທ້ນີ້ເນາະ. ຜັກອີຫຍັງ? ຜັກກາດ ບໍ່? ມີຄົບສູດ. ຜັກກາດມັນ ບໍ່ຮູ້ແຫຼະນີ້ ອ່ານເບິ່ງຢູ່ນີ້ແຫຼະ. ອັນນີ້ໝາກຖົ່ວນີ້ຮະ. ບັນຫາແຕ່ຊິມີດິນປູກຢູ່ບໍ່ບາດນີ້ເນາະ. ໂອ້ ອັນນີ້ຜັກຫຍັງ? ຈົດໝາຍນີ້. ເອົ້າ ຝາກໃຫ້ນ້ອງທົງ ນ້ອງສາ ຈາກແມ່ວຽງ ຈາກນະຄອນຫຼວງ ຮັກນ້ອງທົງ ໃຫ້ດຸໝັ່ນຂະຫຍັນເດີລູກ ຈະມີແຕ່ຄົນຮັກແພງຕະຫຼອດ. ນີ້ ນີ້ ໂອ້ ຜັກອັນນັ້ນ ອັນນີ້ ອັນນີ້ ຜັກຄືໃນເຮືອນເພິ່ນຝາກຈົດໝາຍມາໃຫ້ພ້ອມເນາະ. ໝາກແຕງ ຜັກຫອມເປ. ໂອ້ ນ້ອງທົງເພິ່ນໄດ້ຮັບຈົດໝາຍ ນ້ອງທົງອ່ານໄດ້ຢູ່ບໍ່ເນາະ ເຈົ້າຂອງຜູ້ເພິ່ນຝາກໃຫ້ນະ? ນີ້ ອ່ານບໍ່ໄດ້. ນີ້ ໃສ ອ່ານເບິ່ງດູນ້ອງທົງ. ອ່ານບໍ່ເປັນ. ອ່ານບໍ່ເປັນ. ໂອ້ ເປັນແຕ່ເບິ່ງ ບໍ່ເປັນອ່ານ. ໂອ້ ລືມເອົາອອກມານີ້ນະ. ນີ້ ໃສ ຍັງຢູ່ບໍ່? ມີຜັກບົ້ງໃຫ້ປູກ ປູກແລ້ວ. ມີຄົບເລີຍນີ້ນະ ມີໝາກຖົ່ວແດງພ້ອມນີ້ນະ. ໝາກຖົ່ວໄຫເນາະ ມັນແດງ. ເຂົາເອີ້ນໝາກຖົ່ວປີບໍ່? ມີໝາກແຕງນຳ. ເອົາ ສ່ຳຊິປູກ ມີຫຍັງແດ່ຫາ ລອງໃຫ້ເພິ່ນເບິ່ງເບິ່ງດູ ເພິ່ນຝາກມາໃຫ້. ໄລ່ເບິ່ງດູ ໄລ່ເບິ່ງ. ບໍ່ຮູ້ຊື່ມັນເບິດເດ້. ບໍ່ຮູ້ຊື່ ກໍອ່ານເອົານີ້ນະ. ອັນນີ້ແມ່ນໝາກເລັ່ນເນາະ ເຮົາຮູ້ຢູ່ ໝາກເລັ່ນ. ແມ່ນ. ອັນນີ້ແມ່ນຜັກຫຍັງອັນນີ້ຫະ? ຜັກຊີບໍ່? ຜັກຊີບໍ່? ສອງຢ່າງ. ອັນນີ້ຜັກຂະແຍະ ຫຼືວ່າບ້ານເຮົາເອີ້ນນີ້ຫະ? ອັນນີ້ຜັກຫອມປ້ອມ ມັນຕ່າງກັນ ໃບມັນ. ນີ້ໝາກແຕງນີ້ປູກຂ້າງຮົ້ວນີ້ກໍໄດ້ນີ້ ທາງໜ້າບ້ານນີ້. ແຕ່ໃນມັນບໍ່ຫຼາຍເນາະ ອັນນີ້ກໍຊິໄດ້ຫຼາຍຄຸມຢູ່ດອກເນາະ. ອັນນີ້ຜັກບົ້ງ ໂອ້ ຫຼາຍເຕີບເນາະ ຜັກບົ້ງເປັນຖົງ. ຜັກຫອມຕົວນີ້. ອັນນີ້ຫວ່ານເດີ ນີ້ຫວ່ານ ແລ້ວກະບັດມັນໃຫຍ່ແລ້ວມາບົງຫັ້ນນະ. ອັນນີ້ໝາກເຂືອ ອັນນີ້ພີ່ນ້ອງເອີຍ. ອັນນີ້ ໝາກເຜັດ. ຜັກຫອມເປ. ໝາກເຜັດນີ້ມີສອງແບບບໍ່? ມີໝາກເຂືອ ມີໝາກໃຫຍ່ໝາກນ້ອຍເນາະ ຫຼືວ່າອັນດຽວກັນ? ອັນນີ້ໝາກເຜັດຫຍັງ? ໝາກເຜັດ ໝາກເຜັດນ້ອຍນະ. ອັນນີ້ເຜັດໃຫຍ່ນະ. ໝາກເຜັດອັນ ໝາກພິກອີ່ຫຍັງ ເຂົາເອີ້ນພິກຂີ້ໜູອີ່ຫຍັງເດ້. ອໍ ພິກຂີ້ໜູເຂົາຊິມີສີແດງນະ. ແມ່ນບໍ່? ກໍມີເດ້. ເອົາ ມັນສຸກເນາະ. ມັນສຸກກໍ ພີ່ນ້ອງເອີຍ. ອັນນີ້ເດ້ ມີຫຼາຍແນວອີ່ຫຼີ ແມ່ເພິ່ນຝາກມາເນາະ. ເຂົາເອີ້ນ ອັນນີ້ຜັກກາດບໍ່? ຜັກກາດ ຜັກກາດນາບໍ່? ຜັກກາດບໍ່? ໝາກຖົ່ວຕົວນີ້ກະ ອັນນີ້ກໍໝາກຖົ່ວສີຂາວກັບສີອິດ. ໝາກຖົ່ວຕັ້ງ ສີອິດເດ້ ສາມາດແບບ ສີແດງ ປະຢັດພື້ນທີ່ປູກໄດ້ເນາະ. ອັນນີ້ຜັກກາດຊອມນະ. ຜັກກາດຫຍັງ ກວາງຕຸ້ງບໍ່? ຜັກກາດນາບໍ່? ເພິ່ນເອີ້ນຜັກຫຍັງ? ຜັກກາດຕົວເປັນດອກເອີຍ. ອັນນີ້ບໍ່ມີດອກ. ອັນນີ້ຫັ້ນ ອັນນັ້ນ ຜັກກາດຊອມຂຽວ ບ້ານເຮົາເອີ້ນນະ. ຟັກທອງ. ອັນນີ້ຈັກຜັກຫຍັງກໍບໍ່ຮູ້. ອັນນີ້ໝາກອຶ ຫາປູກໃສ່ກໍໄດ້ ພໍໄດ້ກິນ ເພິ່ນວ່າ. ໂອ້ ເພິ່ນຝາກອັນນີ້ມາໃຫ້ພີ່ນ້ອງເອີຍ. ຝາກມາໃຫ້ຄົບຊຸດເລີຍ. ຝາກມາໃຫ້ຄົບຊຸດ. ມີໝ່ອງປູກຢູ່ບໍ່? ມີໝ່ອງປູກຢູ່ບໍ່ນີ້ເນາະ? ໂດຍ ເອົາເກັບໄວ້ເນາະ. ໂອ້ ຈົດໝາຍພີ່ນ້ອງເອີຍ. ອ່ານເດີ ມື້ແລງ ອ່ານເປັນບໍ່? ນັ່ງອ່ານເບິດປີກໍຍັງບໍ່ໄດ້ນີ້ ອ່ານບໍ່ເປັນເນາະ. ອ່ານເບິດປີກໍບໍ່ໄດ້ ນ້ອງທົງວ່າ. ອ່ານບໍ່ເປັນ. ອັນເປັນຢູ່ບໍ່ ເລັກໆນ້ອຍໆ ລອງອ່ານໃຫ້ຟັງເບິ່ງດູ. ເບິ່ງກ່ອນ ອັນນີ້ກໍນ້ອງທົງ ອັນນີ້ ເພິ່ນອ່ານແຕ່ຊື່ເພິ່ນເປັນ. ນ້ອງທົງນີ້ ອ່ານເປັນຢູ່. ນ້ອງທົງກັບນ້ອງຫຍັງ? ຮັກ ຮັກຫຍັງ ໃຊ່ປະ? ໃຊ່ ອ່ານບໍ່ເປັນນັ້ນ. ອ່ານບໍ່ເປັນຊ້ຳ. ເອົາ ໃຫ້ນ້ອງສາເພິ່ນອ່ານໃຫ້ຟັງໃໝ່ເບິ່ງດູຫາ ຈົດໝາຍທີ່ວ່າເພິ່ນຝາກມານີ້. ຮູ້ຈັກແຕ່ວ່າຮັກນີ້. ຝາກໃຫ້ນ້ອງທົງ ນ້ອງສາ ຈາກແມ່ວຽງ ຈາກນະຄອນແຂວງ. ແມ່ນບໍ່? ຈາກນະຄອນຫຼວງ. ອຸ້ຍ ແຂວງ ນະຄອນແຂວງວ່າ ນະຄອນຫຼວງ. ນະຄອນຫຼວງກໍຄືນະຄອນຫຼວງວຽງຈັນ. ນ້ອງທົງ ໃຫ້ດຸໝັ່ນຂະຫຍັນເດີລູກ ຈະມີແຕ່ຄົນຮັກແພງຕະຫຼອດ. ໂອ້ ຈະອ່ານເດີ ອ່ານເປັນບໍ່ບັດນີ້? ຕະຫຼອດໄປບໍ່? ອ່ານບໍ່? ຕະຫຼອດໄປ. ຈະອ່ານເປັນບໍ່? ບໍ່ຈື່ຊ້ຳນານີ້ ນ້ອງທົງນີ້ພີ່ນ້ອງເອີຍ. ອ່ານໃຫ້ຟັງດີໆ ບໍ່ ບໍ່ຈື່ ບໍ່ຈື່ ບໍ່ຈື່. ຈື່ແຕ່ຊື່ຕົວເອງນີ້ ນ້ອງທົງນີ້ແມ່ນບໍ່? ໂດຍ. ໂອ້ ຈື່ແຕ່ຊື່ຕົວເອງ. ອ່ານເດີ ຫຍັງ? ອັນນີ້ນ້ອງສາ ນ້ອງສາ. ເພິ່ນຂຽນເປັນພາສາລາວ ເພິ່ນຂຽນ ແຕ່ບໍ່ແມ່ນພາສາໄທດອກເນາະ. ຄິດວ່າຝາກໝໍ້ຫຸງເຂົ້າມາຊະດອກເນາະ. ເຈົ້າຄິດວ່າຢູ່ບໍ່? ຄິດຄືກັນ. ໝໍ້ຫຸງເຂົ້າຫຍັງຊິນ້ອຍແທ້ເນາະ ຮູບເປັດພີ່ນ້ອງເອີຍ. ຫຼືວ່າຄືໝໍ້ໄຟຟ້າເດ້. ໂອ້ ກ່ອງໝໍ້ໄຟຟ້າທີ່ວ່າສຽບເດ້. ໂດຍ ໂດຍ. ແລກໆກໍຄິດ ໝໍ້ໜຶ້ງເຂົ້າໝໍ້ນ້ອຍບໍ່? ເຈົ້າ ໂດຍ ແລກເບົາແວງບໍ່? ເບົາບໍ່? ຄິດວ່າແກັດເປົ່າບໍ່? ກໍມີສຽງຢູ່ສັ່ນບັດນີ້ນະ. ໂດຍ. ແບບຄືເປັນເມັດອີ່ຫຍັງຈັກຢ່າງ. ເອົາ ມີແຕ່ວ່າດຽວປູກແລ້ວຊິຖ່າຍໃຫ້ແມ່ເພິ່ນເບິ່ງອີກເນາະ. ໂດຍ. ແມ່ຫຍັງເກາະ ຊື່ເພິ່ນແມ່ວຽງເນາະ ແມ່ນບໍ່? ແມ່ວຽງເນາະ. ແມ່ວຽງ. ໂດຍ. ຈາກນະຄອນຫຼວງ. ແມ່ຜູ້ນີ້ເພິ່ນກໍເຄີຍຊ່ອຍເຈົ້າຕະຫຼອດເດີທົ່ງເດີ. ໂດຍ. ບາງເທື່ອເພິ່ນກໍໃຫ້ພີ່ນ້ອງເພິ່ນຢູ່ໄທຝາກເງິນມາຊື້ເຂົ້າຊື້ຫຍັງໃຫ້ຜ່ານມາຫັ້ນແຫຼະ. ໂດຍ. ເພິ່ນກະຫາເຊົ້າກິນຄ່ຳຄືເຮົານີ້ແຫຼະ ແມ່ເພິ່ນກະໄດ້ເນາະ ເພິ່ນກະຝາກເຄື່ອງຂອງມາ ເພາະວ່າເພິ່ນເຫັນຍາຍສຳລີຝາກມາໃຫ້ມື້ນັ້ນ ກະຍັງບໍ່ທັນຄົບເນາະ ເຄື່ອງປູກກະໄດ້. ໂດຍ. ແມ່ເພິ່ນກະຄິດວ່າ ໂອ້ ຊິຝາກມາໃຫ້ຕື່ມອີກ ເພິ່ນວ່າເນາະ ຝາກໃຫ້ເຈົ້າ ຂອບບຸນຂອບຄຸນທາງແມ່ວຽງເດີ ເປັນແມ່ຮັກ ໂດຍ ຂອງເຈົ້າແຫຼະ. ອວຍພອນອວຍໄຊ ໂດຍ ເພິ່ນແດ່. ກະຂອບບຸນຂອບຄຸນເນາະ ທາງແມ່ວຽງເພິ່ນເນາະ ທີ່ຊື້ເຄື່ອງປູກມາໃຫ້ຫຼາຍຢ່າງ. ໂດຍ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກະຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ຂອບໃຈແມ່ວຽງທີ່ຝາກເຄື່ອງປູກມາໃຫ້ ກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກະຂໍໃຫ້ແມ່ປອດໄພ ສາທຸ. ໂດຍ ສາທຸເນາະ. ເພິ່ນກະໄດ້ແດ່ລະໄດ໋ນີ້. ໂອ້ ເກັ່ງເນາະດຽວນີ້ເນາະ. ສອນບໍ່ ຫຼືວ່າແນວໃດ? ເພິ່ນກະຫັດເອົາເອງນະ ບໍ່ໄດ້ສອນ. ໂອ້. ເບິ່ງອັນນັ້ນຈາກຄລິບຄົນອື່ນ ແລ້ວກະມາເວົ້າເອງ. ແມ່ນແຫຼະ ເຮົາຕ້ອງເອົາຄລິບຄົນອື່ນ ແລ້ວກະເບິ່ງ ແລ້ວກະເວົ້າໄປນຳ ສາເອີຍ. ສະແຫຼມ ຄັນຊິເອົາແບບຂອງເຮົານີ້ກະບໍ່ໄດ້ເນາະ ຈັກຊິເວົ້າຂອບບຸນຂອບຄຸນຈັ່ງໃດເນາະ ກະຕ້ອງ ແລກໆນະ ກະບໍ່ຮູ້. ຮະ? ເຈົ້າເບິ່ງຢູ່ບໍ່ຄລິບຂ້ອຍ? ເບິ່ງຢູ່. ເບິ່ງຢູ່ບໍ່? ເພິ່ນກະເບິ່ງຕະຫຼອດເດ້. ໂອ້ ນ້ອງລາຕີເພິ່ນກະເບິ່ງ ນ້ອງແຫຼເພິ່ນກະເບິ່ງຄລິບນະ. ໂດຍ. ແລ້ວກະ ໂດຍ ນ້ອງອີ່ຫຍັງເກາະ ນ້ອງເມຢູ່ອັນ ນ້ອງເມ ນ້ອງໄມ້ຫັ້ນບໍ່? ແມ່ນ ເພິ່ນກະເບິ່ງຄືກັນນະ. ເອົາແບບ ຍັງໃຫ້ເອົາເບິ່ງແບບອ້າຍໆເພິ່ນກະໄດ້ ທີມງານຊ່ອງໃຫຍ່ວ່າເພິ່ນເວົ້າແນວໃດຫັ້ນນະ. ທັງເພິ່ນກະເບິ່ງເບິດຫັ້ນແຫຼະ. ໂດຍ. ຕົວໃດແບບໜ້າສົນໃຈ. ໂອ້ FC ຕົວຍົງໄດ໋ນີ້ພີ່ນ້ອງເອີຍ. ໂດຍ ໂດຍ ເອົາໄປຫາເຮັດຢູ່ເຮັດກິນເດີຊັ້ນເດີ ຊິໄດ້ກັບປະແລ້ວບັດນີ້. ໂດຍ ໂດຍ ສະບາຍດີເດີ. ເອົາ ພີ່ນ້ອງເອີຍເນາະ ຖືວ່າບ່າວພາມີກະໄດ້ມາມອບໃຫ້ທາງນ້ອງທົງລຽບຮ້ອຍແລ້ວເດີ ພີ່ນ້ອງເອີຍ. ຂອບບຸນຂອບຄຸນແມ່ວຽງເນາະ ພີ່ນ້ອງເນາະ ຢູ່ນະຄອນຫຼວງວຽງຈັນພຸ້ນແຫຼະ ເພິ່ນໃຫ້ຝາກມາຫຼາຍມື້ແລ້ວ ພີ່ນ້ອງເອີຍ. ບ່າວພາມີກະບໍ່ໄດ້ມີເວລາໄປເອົາເນາະ ຫາກະໄປເອົາມາໃຫ້ເພິ່ນ ພີ່ນ້ອງເອີຍ. ເອົາ ຈັ່ງໃດກະຂອບບຸນຂອບຄຸນແມ່ຫຼາຍໆເດີເນາະ ທີ່ວ່າຍັງຮັກແພງ ມີຄວາມຮັກຄວາມແພງຕໍ່ຄອບຄົວນ້ອງທົງເນາະ ເຖິງຊິເວລາຜ່ານມາກະດົນພໍສົມຄວນແລ້ວແຫຼະ ພີ່ນ້ອງເອີຍ ແຕ່ເພິ່ນກະຍັງຮັກແພງຄືເກົ່າເນາະ. ເອົາ ບ່າວພາມີກະຄັນບໍ່ມີວຽກບໍ່ມີງານກະບໍ່ໄດ້ເຂົ້າມາ ພີ່ນ້ອງເອີຍ. ອັນນີ້ມີວຽກມີງານກະຈັ່ງໄດ້ເຂົ້າມາຫາເພິ່ນເນາະ ແລ້ວກະດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ທີ່ວ່າມີຜູ້ໃຫຍ່ຮັກແພງ ກະຄືນ້ອງສາເພິ່ນວ່າແຫຼະ ພີ່ນ້ອງເອີຍ. ແມ່ເພິ່ນກະວ່າ ຖ້າວ່າມີເງິນເນາະ ກະໃຫ້ເພິ່ນເດືອນໜຶ່ງ 2 ລ້ານ ກະປະມານ 4-5 ເດືອນ ກະຄືຊິພໍ ເພິ່ນວ່າ ພີ່ນ້ອງເອີຍ. ເອົາ ກະຂໍໃຫ້ເປັນແບບນີ້ແຫຼະ ພີ່ນ້ອງເອີຍ. ທາງນ້ອງທົງເພິ່ນກະຫັນໃຈມ່ອນແລ້ວບັດນີ້ເນາະ. ໄປ ສຳລັບຄລິບນີ້ກະລາແລ້ວ ພີ່ນ້ອງເອີຍ. ພົບພໍ້ຄລິບໜ້າເດີເນາະ. ສຳລັບຄລິບນີ້ໄປແລ້ວ ກ່າວຄຳວ່າສະບາຍດີ ສະບາຍດີ.